ສະບາຍດີເນາະ, ມື້ນີ້ກະອາກາດດີໆ -10 ອົງສາເນາະ. ນ້ອຍຊິພາໄປຍ່າງຫຼິ້ນແຖວໃນເມືອງເນາະ, ຊິພາໄປເບິ່ງທະເລ ທະເລແຂງ ແລ້ວກະໄປເບິ່ງເຮືອລົບຂອງຣັດເຊຍຢູ່ທະເລເນາະ ວ່າເຂົາເຈົ້າຊິເອົາໄປໄວ້ໃສແລ້ວ ທະເລແຂງ. ຊິພາໄປເບິ່ງເນາະ, ຕອນນີ້ກຳລັງຊິຍ່າງຂຶ້ນໄປໜ້າໂຮງຮຽນເນາະ ແລ້ວກະໄປຂຶ້ນລົດເມອີກເທື່ອໜຶ່ງເນາະ. ນະ ແດດສາດເລີຍ ອາກາດດີໆ. ດຽວໄປເຈີກັນຢູ່ທະເລ. ຕອນນີ້ນ້ອຍໄດ້ມາຮອດທາງລົງທະເລເນາະ, ທະເລກໍໜ້າຈະຢູ່ແຕ່ນັ້ນ ແຕ່ວ່ານ້ອຍລືມຖົງມືດຽວນີ້, ຕ້ອງໄດ້ໄປຊື້ຖົງມືກ່ອນ, ບໍ່ໄຫວແລ້ວ ມືແດງໝົດເລີຍ. ຕ້ອງໄດ້ໄປຊື້ຖົງມືກ່ອນເນາະ ແລ້ວກະຊື້ໝວກ ໝວກແຫຼນ, ໄດ້ໄປຊື້ໝວກກ່ອນ. ພໍດີມາຮອດຫ້າງທີ່ຂາຍເຄື່ອງເນາະ, ຊິເຂົ້າໄປຊື້ເຄື່ອງກ່ອນ. ຕອນນີ້ນ້ອຍໄດ້ໝວກກັບຖົງມືເນາະ, ຖົງມືຕ້ອງໄດ້ຊື້ເນາະ, ຢູ່ແຄມທະເລໂຄດໜາວເລີຍ, ລືມຖົງມືມາ ຕ້ອງໄດ້ຊື້ໃໝ່ ແລ້ວກະໝວກ. ທາງຍ່າງລົງໄປທະເລເນາະ. ໄປເບິ່ງທະເລ, ທະເລຍັງບໍ່ແຂງຕິ, ແຕ່ບາງບ່ອນກໍແຂງແລ້ວເນາະ. ຄັນຢູ່ບ່ອນໃດເລິກໆກໍຍັງບໍ່ທັນແຂງ. ແຖວນີ້ກໍຈະເປັນໂບດເນາະ. ນີ້ກໍແມ່ນສວນສາທາລະນະ. ອັນນີ້ກໍໜ້າຈະເປັນເຮືອດຳນ້ຳເນາະ, ໃຫຍ່ພໍສົມຄວນ. ລຸ້ນຫຍັງນີ້ ບໍ່ຮູ້ວ່າເຂົາເຈົ້າຮ້ອງວ່າຫຍັງ C56 ເຫັນແຕ່ຕົວເລກ C56 ບໍ່ຮູ້ວ່າເຂົາຮ້ອງວ່າແມ່ນຫຍັງ. ຕອນນີ້ນ້ອຍກໍໄດ້ມາຮອດແຄມທະເລເນາະ, ທະເລແຖວນີ້ຍັງບໍ່ທັນແຂງ ຍັງບໍ່ທັນແຂງເທື່ອ, ແຖວນີ້ໜ້າຈະເລິກເນາະ. ບາງບ່ອນກໍຈະແຂງເນາະ, ຢູ່ແຈນັ້ນ ໂອ້ ແຂງ. ແລ້ວກະນີ້ເນາະ ທີ່ນ້ອຍຊິພາມາເບິ່ງເນາະ, ມັນເປັນເຮືອລົບຂອງຣັດເຊຍເນາະ, ແຕ່ບໍ່ຮູ້ວ່າຊິເຫັນບໍ່ນີ້, ມັນຍ້ອນແສງ. ໜ້າຈະເຫັນຢູ່ເນາະ. ອັນນີ້ເປັນເຮືອນ້ອຍເນາະ. ດຽວຊິໄປຫາມຸມທີ່ເຫັນຊັດໆກ່ອນນີ້ເນາະ. ໄປແຈໃດເນາະ? ເຂົາເຈົ້າໜ້າຈະໃຫ້ເຂົ້າຢູ່ພ້ອງຫັ້ນ, ເຂົ້າແຈນັ້ນໄດ້ໜ້າຈະໂອເຄ. ດຽວຊິພາໄປເບິ່ງໃກ້ໆເນາະ, ໂຄດໃຫຍ່ເລີຍ. ມຸມນີ້ງາມເນາະ. ນີ້ເນາະ ເຮືອລົບ ເຮົາໄປແຈນັ້ນ ຄິດວ່າຊິເຂົ້າໄດ້ເນາະ, ມັນມີຮົ້ວເຕັມເຂົ້າໄດ້ ກໍເລີຍວ່າໄດ້ມາມຸມນີ້ເນາະ, ມຸມນີ້ກໍງາມ. ສ່ວນຫຼາຍຈະເປັນເຮືອພວກຂົນສິນຄ້າ ແຖວນີ້ຫຼາຍ, ເຮືອລົບ ເຮືອລົບກໍຫຼາຍເລີຍ. ອັນນີ້ເປັນສ່ວນໜຶ່ງຊື່ໆ ແລ້ວມັນກໍມີຢູ່ ຈອດຢູ່ຕາມແຄມທະເລໄປພຸ້ນແຫຼະ ມີຫຼາຍ. ແຕ່ໄປຫຼາຍໆເທື່ອກ່ອນ ຊິຍ່າງໄປຫຼາຍບ່ອນເນາະ. ອັນນີ້ຍ່າງມາກໍໄກພໍສົມຄວນ. ແຖວນີ້ກໍເປັນແຖວໃນເມືອງເນາະ ແຖວເຊັນເຕີເນາະ ແລ້ວກໍແຖວນີ້ກໍເປັນສະຖານີຂອງລົດໄຟເນາະ ລົດໄຟ. ລົມແຮງ ເຢັນ ໂຄດເຢັນເລີຍ. ຕໍ່ນະ. ໜາວແຮງ ຕອນນີ້ເວົ້າກໍຈົນຊິບໍ່ໄດ້ລະ ແຂງໝົດແລ້ວຕອນນີ້ ລົມແຮງ ໂຄດເຢັນເລີຍ. ດຽວໄປເບິ່ງລົດໄຟຕໍ່ກັນເລີຍ. ແຖວນີ້ເປັນຈຸດປ່ອຍລົດໄຟເນາະ ເປັນຫຼັກ 20 ເນາະ ເປັນສະຖານີ ແຕ່ຕອນນີ້ໜາວແຮງ ໜ້າຊິເຂົ້າໄປຢູ່ໃນກັນປະມານ 10-20 ນາທີ ເອົາອ້າຍອຸ່ນກ່ອນ ແລ້ວຈັ່ງຊິອອກມາເລາະຖ່າຍຕໍ່ເນາະ. ບໍ່ໄຫວແລ້ວ ແຂງຕອນນີ້. ຕອນນີ້ນ້ອຍກໍໄດ້ມາເລາະຢູ່ຫ້າງເນາະ ຫ້າງໂຕທີ່ຢູ່ຫຼັກ 20 ນະ ສະຖານີລົດໄຟ. ກໍອຸ່ນຫຼາຍເຕີບແລ້ວເນາະ ຢູ່ນອກວ່າຈົນຊິບໍ່ໄຫວ ໂຄດໜາວເລີຍ. ແລ້ວຕອນນີ້ກໍຊິອອກໄປສະຖານີລົດໄຟຕໍ່ເນາະ. ນີ້ກໍເປັນທາງລົດໄຟເນາະ ລົດໄຟ. ຕອນນັ້ນນ້ອຍເຄີຍໄປຮຽນຢູ່ອີກເມືອງໜຶ່ງເນາະ ເດີນທາງຈາກລົດໄຟນີ້ແຫຼະ ເດີນທາງຈາກລົດໄຟນີ້ໄປ 15 ຊົ່ວໂມງ ນ້ອຍຂີ່ລົດໄຟນີ້ໄປ ກະຄັກເດ້. ນ້ອຍມັກຂີ່ລົດໄຟ ສຸດຍອດເລີຍ. ນັ່ງ 15 ຊົ່ວໂມງນະ ແບບທັງນັ່ງທັງນອນ ແບບບໍ່ຮູ້ເມື່ອຍເລີຍ ນິ່ມ ນອນຫຼັບດີເນາະ ຂີ່ລົດໄຟ. ແຕ່ບາງຄົນກໍຄືວ່າບໍ່ມັກ ແຕ່ວ່າສຳລັບນ້ອຍເນາະ ມັກຂີ່ລົດໄຟທີ່ສຸດເລີຍ ແລ້ວກໍບໍ່ຮູ້ວ່າມື້ໃດຊິໄດ້ຂີ່ອີກ. ອັນນີ້ຍັງສັ້ນເນາະ ລົດໄຟຄັນນີ້ຍັງສັ້ນ. ນີ້ເຂົາເຈົ້າປິດທາງລົງເນາະ. ດຽວຊິລອງຍ່າງໄປຝັ່ງນັ້ນເບິ່ງວ່າຊິລົງໄດ້ບໍ່. ຝັ່ງນັ້ນໜ້າຈະລົງໄດ້ເນາະ ແຕ່ຊິລອງໄປເບິ່ງເນາະ. ຕອນນີ້ນ້ອຍກໍຍ່າງມາຮອດອັນຄິວລົດເມແລ້ວເນາະ. ແລ້ວກະສຳລັບມື້ນີ້ເນາະ ນ້ອຍກະຊິພາເລາະພຽງສ່ຳນີ້ເນາະ ໜາວແຮງ ມືແຂງໝົດແລ້ວນີ້ ຊິບໍ່ໄຫວແລ້ວ ໄວ້ມື້ໜ້າແລ້ວຊິພາໄປເລາະບ່ອນໃໝ່ອີກເນາະ ຊິພາໄປເລາະບ່ອນອັນທະເລແຂງ ແຕ່ວ່າໄປບໍ່ຮອດມື້ນີ້ນະ ໜາວແຮງເນາະ ແລ້ວກະສຳລັບມື້ນີ້ກະມີແຕ່ສ່ຳນີ້ເນາະ ນ້ອຍກະຝາກກົດໄລ ກົດຕິດຕາມໃຫ້ນ້ອຍແດ່ເນາະ ຊ່ອງ You and Me ເນາະ ແລ້ວມື້ໜ້າຊິພາໄປເລາະອີກເນາະ ແຕ່ມື້ນີ້ນ້ອຍໜາວແຮງ ບໍ່ໄຫວແລ້ວ ບາຍບາຍ.